ສຳລັບໃຜຢາກເຮັດຕົວໜັງສືຢູ່ຂ້າງຫຼັງແບບນີ້ ດຽວເຮົາຈະມາສອນເນາະ ວິທີເຮັດຕົວໜັງສືຢູ່ຂ້າງຫຼັງແບບນີ້. ເຂົ້າໄປທີ່ແອັບ CapCut ແລ້ວເລືອກວິດີໂອ. ຈາກນັ້ນກົດເຂົ້າໄປຂໍ້ຄວາມ, ຂຽນຂໍ້ຄວາມ, ພິມຫົວຂໍ້ໃສ່ວ່າເຮົາຈະຂຽນຫົວຂໍ້ຫຍັງຢູ່ຄລິບ. ເມື່ອເຮົາໄດ້ຫົວຂໍ້ມາແລ້ວ, ເລືອກຂໍ້ຄວາມໄລຍະຍາວ, ຂໍ້ຄວາມຈະຍາວໝົດຄລິບເລີຍ. ຈາກນັ້ນເລືອກຄັດລອກວິດີໂອ. ກົດເຂົ້າໄປທີ່ Overlay ແລ້ວລາກວິດີໂອໂຕທີສອງມາໃຫ້ເທົ່າກັນ. ຊອກຫາຄຳວ່າ Layer ຂຶ້ນມາໜ້ານີ້ ແລ້ວດຶງວິດີໂອມາຢູ່ຕໍ່ໜ້າຂໍ້ຄວາມ ແລ້ວຫາຄຳວ່າພາບພື້ນຫຼັງ. ລົບອັດຕະໂນມັດ, ໂຕນີ້ຈະໄດ້ເສຍເງິນເນາະ, ຖ້າໃຜບໍ່ເສຍເງິນກະໃຊ້ໂຕຟຣີກະໄດ້. ສ່ຳນີ້ກໍຖືວ່າສຳເລັດແລ້ວເນາະ, ເຮົາຈະໄດ້ຕົວໜັງສືຢູ່ຂ້າງຫຼັງແບບນີ້ເລີຍ.